ວ່າຊິເວົ້າເລື່ອງການບ່າວບອດທີ່ຊື້ລົດເນາະ, ຫຼາຍຄົນກໍຍິນດີນຳເລື່ອງຊື້ລົດນີ້ພີ່ນ້ອງ ແລະ ຜ່ອນເດືອນລະ 500 ພີ່ນ້ອງ, ເດືອນລະ 500 ຫຼຽນ ລົດບ່າວບອດນະ ແລະ ຖອກກ່ອນ 200,000 ລົດນະ ຖອກກ່ອນ 200,000 ບາດ ແລະ ລົດມືສອງພີ່ນ້ອງເອີຍ ຖ້າຜ່ອນເບິດມັນກໍຕົກຢູ່ລ້ານເອັດ ລົດນະ. ຖາມວ່າບ່າວບອດມີເງິນບໍ່ ເອົາມາແຕ່ໃສ ຈັ່ງຊັ້ນຈັ່ງຊີ້ ບ່າວບອດຊິຂໍເວົ້າໃຫ້ FC ຟັງໃນຄລິບນີ້ເລີຍ, ເວົ້າແບບບໍ່ອາຍ, ຂໍເວົ້າແບບຄວາມຈິງເລີຍໃຫ້ FC ຟັງພີ່ນ້ອງເອີຍ ວ່າໄດ້ມາແຕ່ໃສ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້, ມານີ້ກໍເປີດພາບຂຶ້ນໄປຢູ່ເຮືອນພີ່ນ້ອງເອີຍ, ມາຕັ້ງແຕ່ໄປຫານ້ອງຕຸກແລ້ວ ກຳລັງຊິອອກໄປແກ່ເຂົ້າພີ່ນ້ອງເອີຍ, ກໍຄືອ້າຍວຽງ ຫຼືວ່າລຸງບອຍ ເພິ່ນປັ່ນເຂົ້າແລ້ວຕອນກາງເວັນພີ່ນ້ອງເອີຍ. ຕອນນີ້ບ່າວບອດກໍຊິມາເວົ້າເລື່ອງລົດລະເນາະ. ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ, ເບິດສູ່ໝ່ອງສູ່ບ່ອນນຳກັນພີ່ນ້ອງເອີຍ, ບໍ່ວ່າຊິເປັນພີ່ນ້ອງຝັ່ງລາວ ຝັ່ງໄທ ແລະກໍຢູ່ຕ່າງປະເທດເດີພີ່ນ້ອງເນາະ, ຍິນດີຕ້ອນຮັບຫັ້ນແຫຼະເນາະ. ບ່າວບອດຊິອອກມາເວົ້າໃນມື້ນີ້ກະເລື່ອງລົດລະ ກະຄື ເຊິ່ງກະເປັນຂ່າວດີເນາະ, ຂ່າວດີສຳລັບ ຂ່າວຍິນດີສຳລັບບ່າວບອດນີ້ລະພີ່ນ້ອງເອີຍ, ຊິອອກມາເວົ້າໃຫ້ FC ໄດ້ຟັງໄດ້ຮັບຮູ້ເປັນແນວໃດ ຄືວ່າອອກລົດອອກລາງ ຄືວ່າມີເງິນມີຄຳຫັ້ນນະ, ບ່າວບອດຊິເວົ້າແບບນີ້ໃຫ້ຟັງພີ່ນ້ອງເອີຍ. ເລື່ອງຂອງເລື່ອງ ກ່ອນອື່ນກະຂໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ FC ທຸກທ່ານທີ່ເບິ່ງຊົມຄລິບຂອງບ່າວບອດນີ້ລະພີ່ນ້ອງເອີຍ, ທີ່ໃຫ້ກຳລັງໃຈຈົນບ່າວບອດມີແຮງຜັກດັນ ມີຈິດໃຈກຳລັງສູ້ຕໍ່ຫັ້ນນະພີ່ນ້ອງເນາະ. ເລື່ອງຂອງເລື່ອງນີ້ ບ່າວບອດຊິຂໍເວົ້າແບບນີ້, ເປັນຫຍັງຈຶ່ງອອກລົດໄວແທ້ ທັງໆທີ່ເງິນຄຳກໍບໍ່ເຖິງຂັ້ນມີເນາະ, ເພາະວ່າພໍ່ຂອງບ່າວບອດນີ້ບໍ່ສຳບາຍເນາະ. ລະພໍ່ລະຢາກໄປປົວຢູ່ວຽງ ຢາກໄປປິ່ນປົວນະ ຂາຍເຂົ້າ ຊິຂາຍເຂົ້າລຸງວຽງນີ້. ມື້ນີ້ປັ້ນເຂົ້າ ຊິຂາຍເຂົ້າ ລະເອົາເງິນຂາຍເຂົ້າລຸງວຽງນີ້ ເຮັດນານຳກັນນະເນາະ ລະຂາຍເຂົ້າລະຊິໄປປົວພໍ່ ໄປຮັກສາພໍ່ນະ ເທື່ອລາວດີລາວເຊົາ ໄປປາດບີອອກ ລະໄປວາງດາວພີ່ນ້ອງ. ບ່າວບອດກະໄປວາງດາວກ່ອນ 200,000 ບາດພີ່ນ້ອງ. ມີຂໍຂອດລະເມຍກະ ລາວກໍຢາກໄຫ້ຢາກຮ້ອງຢູ່ແລ້ວເນາະ, ເວົ້າຂໍອະນຸຍາດນຳ ເວົ້າແບບບໍ່ອາຍ FC ເລີຍພີ່ນ້ອງເອີຍ. ເງິນທີ່ອັນນັ້ນໄປວາງດາວນີ້ກະ ເຮົາກະໄດ້ລົມກັບເມຍເນາະວ່າ ໄປຂາຍທອງແຕ່ງເມຍບາດເຄິ່ງພີ່ນ້ອງເອີຍ. ຂໍນຳເມຍແລ້ວຫາໄດ້ຊິຊື້ແທນ ວ່າບອກລາວ ສ່ຳໄດ້ສ່ຳມີ ລາວໄປໄຫ້ຮ້ອງມາແລ້ວ ລາວກໍໄດ້ ມັນເຮັດໄດ້ ສ່ຳມັນຢາກໄດ້ເນາະ ລາວກໍ ມັນຈຳເປັນຫັ້ນນະພີ່ນ້ອງ. ເຮົາກໍຢາກໄດ້ລົດມາ ທອງກໍຊິໄດ້ຢູ່ປະມານ 6-7 ໝື່ນບາດນີ້ແຫຼະພີ່ນ້ອງເອີຍ. ແລ້ວມາໂຮມໆກັນຂໍຂອດໃສ່ໄປວາງດາວລະ ເລື່ອງຜ່ອນໃຊ້ຈ່າຍນີ້ແຫຼະ ມີ ເພາະວ່າເຄື່ອງເມຍກໍໄດ້ລົງເຄື່ອງແລ້ວນະ ແລ້ວຊິໃຫ້ເມຍຂາຍເຄື່ອງຜ່ອນ ແລ້ວຜົວກໍໄປຖ່າຍຄລິບ ໄດ້ເດືອນລະ 300-400 ແບບນີ້ນະ ຜົວກໍໄດ້. ສົມມຸດວ່າເດືອນວິວດີແດ່ເນາະ ສົມມຸດເມຍກໍຂາຍເຄື່ອງໄດ້ເດືອນລະ 5-6 ລ້ານ ຫຼືວ່າ 4-5 ລ້ານ ແບບນີ້ ເອົາມາໂຮມກັນພີ່ນ້ອງເອີຍ. ກໍຜ່ອນໄປລະ ເລື່ອງກິນເລື່ອງຢູ່ກໍຊິອົດແດ່ຫັ້ນແຫຼະບາດນີ້ພີ່ນ້ອງເອີຍ. ຊີ້ນໝູປາປີ້ງກໍຊິອົດຫິວແດ່ຫັ້ນແຫຼະ ມັນຫາກ ມັນຢາກໄດ້ພີ່ນ້ອງ ມັນຄັ້ງໜຶ່ງໃນຊີວິດ. ອັນນີ້ກໍບ່າວວັດນີ້ເວົ້າຈາກໃຈເລີຍ ເວົ້າແບບບໍ່ອາຍ FC ເລີຍເດ້ພີ່ນ້ອງເອີຍເນາະ. ເພາະວ່າລົດນີ້ມັນກໍສຳຄັນໃນຄອບຄົວ ມັນຈຳເປັນ ເພາະວ່າຈຳເປັນບໍ່ໄດ້ ເມຍກໍຊິໃຊ້ເຄື່ອງໄປຂາຍນຳຫັ້ນນະ ຫຼືວ່າມີເຮົາໄປຖ່າຍຄລິບ ຖ່າຍຢູທູບເນາະ ມີຜູ້ຫຼັກຜູ້ໃຫຍ່ເພິ່ນໃຊ້ ໃຫ້ຊື້ເຂົ້າໄປແດ່ເດີ ຊື້ຜ້າກະຈາດ ຊື້ໄມ້ແບບນີ້ນະພີ່ນ້ອງ. ແລ້ວມັນກໍເປັນການລາບລື່ນໃນງານເຮົາພີ່ນ້ອງເນາະ. ເຮົາກະເອົາລົດມານີ້ກະເພື່ອທຳບຸນຊ່ອຍເຫຼືອຜູ້ທີ່ທຸກຍາກແດ່ຫັ້ນນະ ເຮົາກະລາບລື່ນໃນການໄປການມາ ແບບໄປຊ່ອຍຄົນທຸກມັນກະຊິສະດວກ. ລົດຈັກມັນຊິຍາກ ມັນຖືເຂົ້າຖືຂອງກະມັນບໍ່ໄດ້ຫຼາຍຫັ້ນນະ ເຮົາກະເລີຍຕັດສິນໃຈຊະເນາະ ເພື່ອແບບວ່າ ເຮົາກະບໍ່ໄດ້ຮຽກຮ້ອງວ່າໃຫ້ຜູ້ນັ້ນຊ່ອຍຜູ້ນີ້ຊ່ອຍ ພີ່ນ້ອງເອີຍເນາະ. ເຮົາກະ ເພິ່ນຊ່ອຍເຮົາທີ່ເຄີຍຜ່ານມານີ້ ເຮົາກະສາທຸ ຍໍມືຖ້ວມຫົວ ບໍ່ຫວິດບໍ່ຫວ່າງແລ້ວ ພີ່ນ້ອງເອີຍ. ນີ້ກໍໄດ້ ບ່າວວັດນີ້ເວົ້າຕົງໆເລີຍ ຢາກໂທຫຼິ້ນນຳເພິ່ນ ຜູ້ຫຼັກຜູ້ໃຫຍ່ທີ່ເຄີຍຊ່ອຍບ່າວວັດທີ່ຜ່ານມາ ຫາກບໍ່ກ້າໂທ ພີ່ນ້ອງ. ເປັນຫຍັງຈັ່ງບໍ່ກ້າໂທ? ເພາະວ່າຢ້ານເວລາແບບນີ້ ຢ້ານແບບເຮົາຄິດໄປເອງເນາະ ມະໂນວ່າຢ້ານເພິ່ນຄິດວ່າເຮົານີ້ຊິໂທໄປຂໍເງິນນຳເພິ່ນຈັ່ງຊັ້ນຈັ່ງຊີ້. ບໍ່ແມ່ນ ພີ່ນ້ອງເອີຍ ເຮົາຢາກຂອບຄຸນເພິ່ນດ້ວຍໃຈທີ່ໃນຍາມເຮົາຕົກທຸກຍາກນີ້ ພີ່ນ້ອງເອີຍ ເພິ່ນຍື່ນມືເຂົ້າມາຊ່ອຍຈົນເຮົາເກັບເງິນຂາຍເຄື່ອງ ແລ້ວກໍເຮັດຢູທູບເກັບມາຈົນໄດ້ ຊ່ຳນີ້ນະ ຄູ່ມື້ນີ້ລະ ຈົນຫວິດຫວ່າງຍ້ອນຜູ້ຫຼັກຜູ້ໃຫຍ່ FC ສະໜັບສະໜູນຫັ້ນລະ. ລະເຮົາໂທຂອບໃຈຂອບຄຸນເພິ່ນດ້ວຍໃຈວ່າເຮົາຜ່ານຈຸດນັ້ນໄດ້ກະຍ້ອນເພິ່ນຊ່ອຍຫັ້ນນະ ຜູ້ທີ່ເພິ່ນຊ່ອຍເຫຼືອບ່າວວັດເນາະ. ກະຂໍຂອບບຸນຂອບຄຸນເນາະ ຖ້າເພິ່ນເຫັນຄລິບນີ້ແລ້ວກະຢາກໃຫ້ເພິ່ນຮູ້ວ່າເຮົາບໍ່ເຄີຍລືມບຸນຄຸນທີ່ເພິ່ນເຄີຍຊ່ອຍເຮົາ ພີ່ນ້ອງ. ຢາກໃຫ້ເພິ່ນຢູ່ດີມີແຮງ ບໍ່ໃຫ້ເຈັບບໍ່ໃຫ້ໄຂ້ຈັກເທື່ອ ພີ່ນ້ອງ ໃຫ້ເພິ່ນອາຍຸເປັນພັນໆປີເດີເນາະ ສາທຸ. ທາງບ່າວວັດນີ້ກະຢາກໂທຫຼິ້ນນຳຜູ້ໃຫຍ່ທີ່ເຄີຍຊ່ອຍເຮົານະກະ ເພາະວ່າມັນເປັນ ເຮົາກໍບໍ່ໄດ້ລືມບຸນຄຸນເພິ່ນ ແຕ່ວ່າເຮົາກໍບໍ່ກ້າໂທ ເພາະວ່າເຮົານະ ມັນບໍ່ມີເນາະ ຄັນໂທຫາລະຢ້ານ ຈັກຊິວ່າແນວໃດ ຢ້ານເພິ່ນຄິດວ່າເຮົານີ້ຢາກຂໍເງິນຈັ່ງຊັ້ນຈັ່ງຊີ້ ພີ່ນ້ອງເອີຍ. ເຮົາຄັນລົມທັກໄປຫາເພິ່ນເນາະ ເພິ່ນບໍ່ຕອບມາ ເຮົາກະແບບວ່າ ເຮົາກະບໍ່ກ້າໂທໄດ໋ ພີ່ນ້ອງເອີຍ. ສົມມຸດວ່າ ເວົ້າງ່າຍໆຊະ ເຮົາກະເກງໃຈຫັ້ນນະ ຈັກຊິວ່າແນວໃດເນາະ ພີ່ນ້ອງ ເພາະວ່າເຮົາພັດບໍ່ມີຫຍັງໃຫ້ເພິ່ນ ມັນແບບນີ້ນະ ພີ່ນ້ອງ. ເຮົານະ ເຮົາບໍ່ມີຫຍັງໃຫ້ເພິ່ນ ທາງຜູ້ຫຼັກຜູ້ໃຫຍ່ ແຕ່ວ່າມີແຕ່ເພິ່ນນະຊັບພອດເຮົາ ໃຫ້ກຳລັງໃຈເຮົາ. ບ່າວວັດກະຂອບໃຈເພິ່ນຫຼາຍໆ. ອັນນີ້ກໍໄດ້ເວົ້າເຖິງຄລິບທີ່ເຮັດຢູທູບລາຍໄດ້ເນາະ ມັນກະບາງເດືອນເຮົາກະ ຖ້າວິວເຮົາຄົນເບິ່ງຫຼາຍເນາະ ເຮົາກະຊິໄດ້ຢູ່ເດືອນລະ 400-500 ກໍມີພີ່ນ້ອງ. ຫັກຄ່າກິນຄ່າຢູ່ກໍ ໂອ້ ກໍເບິດຫຼາຍຢູ່. ຖ້າຫຼາຍເດືອນໂຮມກັນ ເຮົາກໍຊິໄດ້ເປັນພັນກໍມີ. ແບບວ່າຫຼາຍເດືອນໂຮມກັນເຂົ້າມານະ ບາງຄົນຊິວ່າ ໂອ້ ໄດ້ຫຼາຍແທ້ ເດືອນລະພັນລະພັນກໍມີ. ບໍ່ແມ່ນພີ່ນ້ອງເອີຍ ຖ້າເຮົາໄດ້ເດືອນລະພັນນີ້ ສັງເກດເບິ່ງຊ່ອງໃຫຍ່ ເຊັ່ນຊ່ອງບໍ່ຕຽງ ລາວຊິບໍ່ໄດ້ເດືອນເປັນແສນຫຼຽນພຸ້ນເບາະຫັ້ນນະ ຍອດວິວມັນຫ່າງກັນປານຟ້າກັບເຫວເນາະ. ແຕ່ວ່າເຮົາເປັນຫຍັງຈັ່ງອອກລົດມາ ກ້າອອກລົດ ເຮົາຄິດວ່າຄັ້ງໜຶ່ງໃນຊີວິດພີ່ນ້ອງ ຖ້າເກີດວ່າຜ່ອນບໍ່ທັນເນາະ ກະໃຫ້ໄຟແນນເພິ່ນມາເອົາຄືນໄປພີ່ນ້ອງເອີຍເນາະ. FC ຜູ້ເພິ່ນທີ່ຢາກໃຫ້ເຮົາລົ້ມຈົມ ເພາະຜູ້ທີ່ເຄີຍດ່າເຮົາກໍມີເດ້ພີ່ນ້ອງເອີຍ ທີ່ເພິ່ນນີ້ຊິພາວະນາໃຫ້ເຮົານີ້ທຸກລົງເດ້ ພວກທີ່ແບບວ່າດ່າເຮົາ ບໍ່ຢາກເຫັນເຮົາໄດ້ດີນະ. ແບບ FC ຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍເຮົານີ້ ເພິ່ນ ເຫັນເຮົາມີຄວາມສຸກ ເຫັນເຮົາໃຊ້ຊີວິດແບບບໍ່ທຸກບໍ່ຍາກນີ້ ເພິ່ນກໍແຮ່ງດີໃຈນຳ ພີ່ນ້ອງເອີຍ. ເຊື່ອວ່າເພິ່ນຕ້ອງເບິ່ງຜູ້ໃຫຍ່ນະ ຄລິບຂອງບ່າວບອດນະ ພີ່ນ້ອງ ແຕ່ລະຄລິບເພິ່ນຈັ່ງເຫັນເນາະ. ບ່າວບອດນີ້ກໍເຮັດຫຍັງກໍເຮັດດ້ວຍໃຈ ບໍ່ເຄີຍຄົດໂກງເພິ່ນ ພີ່ນ້ອງ ແຕ່ວ່າເພິ່ນຊິຄິດແນວໃດກໍບໍ່ຈັກ ອັນນັ້ນກໍໄດ້ ເພາະວ່າຖ້າໃຫ້ຊື້ຫຍັງ ເຮົາກໍຊື້ຕາມເພິ່ນບອກ ແລ້ວກໍເຮົາກໍຂຽນບິນແຈ້ງເພິ່ນ ຖ້າເພິ່ນໃຫ້ແຈ້ງນະ ເຮົາກະສົມມຸດສ່ວນທີ່ເພິ່ນເອົາໃຫ້ເນາະ ເຮົາກະເອົາ ແຕ່ສ່ວນທີ່ເພິ່ນເອົາໃຫ້ເຕີມນ້ຳມັນເດີ ເທົ່ານັ້ນແສນ ເທົ່ານີ້ແສນ ສ່ວນທີ່ເພິ່ນໃຫ້ໄປຊື້ ເຮົາກໍໄປຊື້ເດ້ ພີ່ນ້ອງເອີຍ. ຄົນເຮົານີ້ມີຜູ້ກຽດ ແລະກະຜູ້ຊັງ. ຄຳເວົ້າຂອງເຮົານີ້ອາດຊິເຮັດໃຫ້ຄົນແພງເບິດໂລກບໍ່ໄດ້ ພີ່ນ້ອງເອີຍເນາະ ເພາະວ່າເຮົາເຮັດໜ້າທີ່ຂອງເຮົາໃຫ້ມັນດີທີ່ສຸດກໍພໍ ພີ່ນ້ອງ. ຢ່າງເຊັ່ນ ມີ FC ຄອມເມັນ ບ່າວບອດກໍບໍ່ໄດ້ວ່າເພິ່ນດອກເນາະ ພີ່ນ້ອງ ເພິ່ນວ່າຢູ່ດູແລພໍ່ແດ່ເດີ ຢ່າໄປຫຼາຍຖ່າຍຄລິບນະ ພີ່ນ້ອງ. ເຮົາກໍຂໍຂອບຄຸນເພິ່ນຫຼາຍໆທີ່ຫວັງດີ ພີ່ນ້ອງ ແຕ່ວ່າເຫດຜົນຂອງເຮົາກໍ ເພາະວ່າເຮົາກໍຖ້າບໍ່ໄປຖ່າຍຄລິບ ເຮົາກໍຊິບໍ່ມີເງິນ ພີ່ນ້ອງ ບໍ່ມີລາຍໄດ້ເຂົ້າ ເພາະວ່າລາຍໄດ້ເຮົາແຕ່ລະເທື່ອມັນໄດ້ມາຈາກຍອດວິວ ພີ່ນ້ອງ. ຖ້າຄົນເບິ່ງແລ້ວ ເພິ່ນເບິ່ງໂຄສະນາໃຫ້ ເຮົາກໍຊິໄດ້ເງິນແດ່. ຖ້າເພິ່ນເບິ່ງແລ້ວບໍ່ເບິ່ງໂຄສະນາ ກົດຜ່ານ ຫຼືວ່າບໍ່ແຊໃຫ້ ບໍ່ຍົກໄລໃຫ້ ເຮົາກໍຊິບໍ່ໄດ້ ພີ່ນ້ອງ. ມັນເປັນແບບນັ້ນ. ເຮົາຜ່ອນລົດອອກມານີ້ ກະວ່າຊິໄຫວບໍ່ເງິນຢູທູບ ຊິໄຫວບໍ່? ສົມມຸດຖາມກັນ ສົມມຸດຂໍຖາມເນາະ ເຮົາຕອບເລີຍ ພີ່ນ້ອງເອີຍ ວ່າດ້ວຍແຕ່ເຮົານີ້ ມັນບໍ່ໄຫວຢູ່ແລ້ວ ພີ່ນ້ອງເອີຍ ແຕ່ເງິນຢູທູບນະ ຮ້ອຍທັງຮ້ອຍບໍ່ໄຫວ ເພາະວ່າເດືອນໜຶ່ງມັນ 500 ຫຼຽນ ພີ່ນ້ອງ ເດືອນໜຶ່ງຕົກຢູ່ 500 ຫຼຽນ ໃນການຜ່ອນລົດນະ ມັນບໍ່ໄຫວ. ຖ້າດ້ວຍແຕ່ເຮົາເຮັດຢູທູບ ເຮົາອາໄສເມຍຂາຍເສື້ອຜ້າ ພີ່ນ້ອງເອີຍ ເຄື່ອງນຸ່ງເດັກນ້ອຍ ເສື້ອຜ້າຜູ້ໃຫຍ່ ສົ້ງເສື້ອ ມີຄົບກັນໜາວ. ຖ້າຢາກສະໜັບສະໜູນໃຫ້ບ່າວບອດໄດ້ທຳບຸນຕໍ່ໄປ ໄດ້ຊ່ອຍເຫຼືອຜູ້ທີ່ທຸກຍາກ ກະຝາກຜູ້ຫຼັກຜູ້ໃຫຍ່ FC ພີ່ນ້ອງຊາວຢູທູບທຸກຄົນ ພີ່ນ້ອງເອີຍ ໃຫ້ມາອຸດໜູນຊ່ອຍກັນແດ່ເດີພີ່ນ້ອງເນາະ. ຢາກໃຫ້ແບບວ່າໄປຊ່ອຍຄົນທຸກຍາກ ແລ້ວໃຫ້ມາຊື້ນຳກັນແດ່ນະ ນຳເມຍບ່າວບອດແບບນີ້ນະ ແນະນຳວ່າ ແບບວ່າບອກເຮົາເອົາແບບນັ້ນແບບນັ້ນ ໂທໃຫ້ ພໍເຮົາກໍເອົາໄປສົ່ງໃຫ້ ເຮົາໄປຖ່າຍຄລິບໝູ່ເພື່ອນກັນຫັ້ນນະ ພີ່ນ້ອງເນາະ. ພີ່ນ້ອງເອີຍ ເລື່ອງອັນນັ້ນ ໂຮມເງິນໄປຖອກນີ້ ເຮົາກໍຍັງບໍ່ໄດ້ມີຄົບ ເພາະວ່າມື້ອື່ນ ຄືມື້ນີ້ມັນເປັນກາງເວັນ ແຈ້ງຕາມື້ອື່ນ ພີ່ນ້ອງ ເຮົາຊິໄປຂາຍທອງທີ່ເຮົາເອົາແຕ່ງເມຍນັ້ນ ເຮົາຂໍເມຍແລ້ວ ພີ່ນ້ອງ. ອັນນີ້ກະເວົ້າແບບບໍ່ອາຍໜ້າດ້ານເວົ້າເລີຍ ພີ່ນ້ອງ ວ່າມັນຢາກໄດ້ອີ່ຫຼີ ແລ້ວເມຍກໍຕອບວ່າຢາກໄດ້ ກໍເລີຍຈຳເປັນເອົາໄປຂາຍ ພີ່ນ້ອງ. ທອງທີ່ເຮົາເອົາໄປແຕ່ງແຕ່ 10 ປີຄືນຫຼັງ ແລະ ດຽວນີ້ມັນອາດຊິເປັນລາຄາສູງກວ່າແຕ່ກີ້ ແຕ່ກີ້ນະມັນແຄ່ບາດລະ 20,000 ປາຍ ບໍ່ຊື້ຫາ ພີ່ນ້ອງ ມາແຕ່ງເມຍຫາ. ດຽວນີ້ມັນຕົກຢູ່ 50,000 ແລ້ວ ເພິ່ນວ່ານະ. ເຮົາຊິໄປລອງເບິ່ງເນາະ ເຮົາກໍປະຄອງໄດ້ມາເຖິງທຸກວັນນີ້ ແລ້ວເຮົາກໍເອົາມາສົມມາສ້າງນຳກັນນີ້ລະ. ທອງນັ້ນກໍເພິ່ນກໍບໍ່ໄດ້ເອົາໄປໃສດອກ ເມຍກໍເອົາມາໄວ້ໝູນໃຊ້ຈ່າຍໃນຄອບຄົວ. ເຮົາກໍເອົາມາເຮັດສິ່ງຂອງທີ່ໃຫຍ່ທີ່ສຸດເຮົາຢາກໄດ້ກໍຄືລົດບາດນີ້ ປະຄອງໄປນຳກັນ. ເຮົາລົດ ລາຄາລົດ ບ່າວບອດຊິເວົ້າໃຫ້ຟັງ ລາຄາລົດບ່າວບອດທີ່ໄປເບິ່ງເນາະ ຕົກຢູ່ 750,000 ລາຄາທີ່ຈ່າຍ ພີ່ນ້ອງ ຖ້າຈ່າຍສົດ. ອັນນີ້ເຮົາວາງດາວບາດນີ້ ພີ່ນ້ອງເອີຍ ມັນຕົກຢູ່ລ້ານເອັດ ເຮົາວາງ 200,000 ຜ່ອນເດືອນລະ 15,000 ເທົ່າກັບ 500 ຫຼຽນ ພີ່ນ້ອງເອີຍ. ກະຖືວ່າໜັກຢູ່ ພີ່ນ້ອງ 15,000 ບາດ ຕົກຢູ່ລ້ານເອັດ ສາມຜ່ອນເບິດ 5 ປີກຳນົດໄດ໋ ພີ່ນ້ອງເອີຍເນາະ. ຫຼາຍຄົນກໍຊິວ່າຍິນດີເດີ ຍິນດີເດີນຳບ່າວບອດ ກໍຂອບໃຈເພິ່ນ ຂອບໃຈໝູ່ເພື່ອນພີ່ນ້ອງ FC ພໍ່ລຸງປ້າແມ່ຕູ້ພໍ່ຕູ້ເດີເນາະ ທີ່ຍິນດີນຳ. ແຕ່ວ່າເຮົາກະລຸ້ນ ນອນບໍ່ຫຼັບພຸ້ນລະ ພີ່ນ້ອງເອີຍ ດາວມາກໍໄດ້ ແຕ່ວ່າເຮັດໃດລະມັນຢາກໄດ້ ຄຳລໍເກັບເງິນຈົນພໍເນາະ ເຮົາຄືຊິບໍ່ມີວັນນັ້ນດອກ ເຮົາໄດ້ສ່ຳໃດເຮົາໄປຜ່ອນໄປຖອກແບບນີ້ ອາດຊິວິດເນາະ ຫຼືວ່າບໍ່ວິດກໍປ່ອຍໃຫ້ເປັນຕາມອະນາຄົດ ເປັນເລື່ອງຂອງອະນາຄົດເວນກຳ ພີ່ນ້ອງເອີຍ ຖ້າບໍ່ວິດເຮົາກໍເງິນ 200,000 ທີ່ເຮົາວາງໄປນັ້ນກໍຄືສູນເປົ່າ ເພິ່ນມາເອົາ ມັນພັດບໍ່ວ່າ 200,000 ຫັ້ນເນາະ ສົມມຸດເຮົາຜ່ອນໄປໄດ້ຈັກປີໜຶ່ງແບບນີ້ ແລ້ວບໍ່ມີເງິນຜ່ອນແບບນີ້ນະ ພີ່ນ້ອງ ມັນກໍບໍ່ວິດເລີຍ ເພິ່ນກໍມາເອົາຟຣີ ເພາະວ່າລົດຢູ່ລາວມັນຊິແພງເດ້. ຈັກຊິເຮັດແນວໃດລະ ເໝື່ອຍໃຈເນາະພີ່ນ້ອງ ເຫັນແຕ່ຢູທູບຊ່ອງໃຫຍ່ໆເພິ່ນນະ ໂອ້ ພີ່ນ້ອງເອີຍ ເພິ່ນກະຊື້ສົດແຫຼະ ແຕ່ລະຄົນມັນກະຊິບໍ່ແພງ ໄດ້ລົດໂຕນຫ້າງມືໜຶ່ງ ມີແຕ່ໃໝ່ໆເນາະ ຢູທູບທີມບ່າວບອດນີ້ ອີກຢ່າງກໍບໍ່ທັນມີລົດຈັກຄົນຫັ້ນນະ ອີກຢ່າງເຮົາເຮັດສາຍບຸນ ເຮົາສົມຄວນມີລົດກະບະໃຊ້ເນາະພີ່ນ້ອງ ເພາະວ່າເພື່ອເພິ່ນໃຊ້ ໃຊ້ໝໍໃດກໍແລ້ວແຕ່ໃຜ ກໍແພດນ້ອຍ ບ່າວຈ້ອຍ Channel ບ່າວໂອລິ ແລ້ວກໍບ່າວວຽງໄຊ ສົມມຸດວ່າເນາະ ມີງານເຂົ້າມາ ຫຼືວ່າບ່າວບອດບໍ່ມີລົດແກ່ຈັກຄົນ ເພິ່ນກະບໍ່ສະດວກຢາກໃຊ້ເດ້ພີ່ນ້ອງ ເພາະວ່າເພິ່ນກະເຫັນຄວາມລຳບາກຂອງເຮົາ ເຮົາກະເລີຍຕັດສິນໃຈຢ່າງເດັດຂາດຊະ ອີກຢ່າງໄດ້ແກ່ ໄດ້ເອົາພໍ່ໄປປົວອີກຫັ້ນນະພີ່ນ້ອງ. ອີກຢ່າງເຮົາກະຢາກໃຫ້ພໍ່ເຮົາໄດ້ເຫັນຄວາມສຳເລັດຂອງເຮົາວ່າ ເອີ ລູກກະໄດ້ລົດແລ້ວນະ ເພິ່ນກະບໍ່ສຳບາຍແຮງ ແລ້ວເຮົາພາວະນາໃຫ້ເພິ່ນນະ ບໍ່ເປັນຫຍັງພີ່ນ້ອງເອີຍ ພໍ່ກະ ເພາະວ່າຖ້າເຮົາໄປປາດພົກບີອອກໄດ້ ກະຄືຊິດີຂຶ້ນດີເຊົາພີ່ນ້ອງເອີຍ ທາງພໍ່ກະໄດ້. ແບບວ່າໜັກໃຈແຕ່ນຳເມຍແຫຼະ ຢ່າລາວແລ້ວ ເຮົາຫາໄດ້ແຕ່ໄປສົ່ງເມຍ ເພາະວ່າລາວກະນອນບໍ່ຫຼັບສອງຄືນແລ້ວ ແຕ່ຂ້າໄປເບິ່ງລົດມານີ້ສອງສາມຄືນແລ້ວ ລາວບໍ່ຢາກຂາຍ ລາວວ່າມັນຊີວິດຂ້ອຍອັນນີ້ ລາວວ່າ ມັນ ເວົ້າງ່າຍໆຊະ ມໍລະດົກທີ່ລາວເອົາຜົວຫັ້ນນະ ລາວກະອຶ້ມອ້ຳອຶ້ງໆຫັ້ນແຫຼະ ມັນຫາກເຮັດແນວໃດຊະເນາະພີ່ນ້ອງ ມັນຢາກໄດ້ ມີແຕ່ວ່າບ່າວບອດຊິຂໍ FC ຂໍຝາກນະພີ່ນ້ອງ ຝາກ FC ນະ ເປັນກຳລັງໃຈ ຝາກເບິ່ງຄລິບ ແລ້ວກະກົດແຊ ກົດໄລ້ໃຫ້ບ່າວບອດ ເບິ່ງໂຄສະນາໃຫ້ບ່າວບອດ ຖືວ່າຕ່າງຊ່ວຍເຫຼືອບ່າວບອດ ແລ້ວກະຊ່ວຍເຫຼືອຜູ້ທີ່ທຸກຍາກ. ເປັນຫຍັງຈັ່ງວ່າແນວນັ້ນ? ເພາະວ່າທີ່ບ່າວບອດໄປຖ່າຍຄລິບນີ້ກະໄປຖ່າຍຜູ້ທີ່ທຸກຍາກໃຫ້ FC ເບິ່ງພີ່ນ້ອງ. ຖ້າ FC ເຫັນພໍໃຈຢາກຊ່ວຍແລ້ວເນາະ ເຮົາກໍເປັນສະພານບຸນໃຫ້. ເຖິງບ່າວບອດ ເປັນຫຍັງຈັ່ງເຮັດແບບນັ້ນ? ບ່າວບອດກໍໄດ້ຍອດວິວຫັ້ນເດ້ພີ່ນ້ອງ. ສິ່ງທີ່ບ່າວບອດໄດ້ກໍຄືໄດ້ຍອດວິວ ແລະ ຜູ້ໃຫຍ່ເພິ່ນກໍໄດ້ບຸນ ທີ່ວ່າເພິ່ນໄດ້ທຳບຸນຊ່ອຍຄົນທຸກຍາກ ແລະ ບ່າວບອດກໍດີໃຈທີ່ໄດ້ເປັນສະພານບຸນໃຫ້ເພິ່ນ ແລະ ດີໃຈທີ່ເຫັນຜູ້ທຸກຍາກນະ ໄດ້ມີກິນນະ ແບບເຂົ້າສານຊອບໜຶ່ງແບບນີ້ນະ ຍາມອົດຍາມຫິວ ເຮົາກໍຍັງເຫັນເພິ່ນໄດ້ກິນ ເຮົາກໍຮູ້ສຶກສະບາຍໃຈ. ຢ່າງເຊັ່ນ ແມ່ຜູ້ຊ່ອຍສາວໃບນີ້ ລາວກະເລ່ລ່ອນ ສາວໃບເນາະ ເລ່ລ່ອນ ບໍ່ມີໝ່ອງຢູ່ໝ່ອງເຊົາ ບໍ່ມີຢູ່ມີກິນ ເຖິງຂັ້ນວ່າຊິເປັນບ້າກະຢ່າ ເປັນໂປເຕັມກະຢ່າ ໃນສາຍຕາໝູ່ເບິ່ງເນາະ ສາວໃບນີ້ ແຕ່ວ່າຊ່ອຍ ເຫັນລາວມີຢູ່ມີກິນ ເຫັນລາວໄດ້ໃຊ້ຊີວິດແບບມະນຸດທົ່ວໄປ ລາວກະດີໃຈ ຜູ້ທີ່ຊ່ອຍນີ້ ເຮົາກະໄປເຫັນ ເຮົາກະດີໃຈ. ເຖິງລາວຊິດ່າເຮົາບ້າງອະໄລບ້າງກະ ເພາະວ່າເຮົາຮູ້ລາວຢູ່ເດ້ວ່າລາວເປັນແນວໃດ ເຮົາກະບໍ່ຖືສາພີ່ນ້ອງເອີຍເນາະ. ຄັນເຮົາເຫັນລາວຮ້າຍແລ້ວເຮົາລະມືດລະເມີແບບນີ້ນະ. ແຕ່ວ່າຄັນຄົນດີໆດ່ານີ້ແບບອ້າຍເທີດ ສົມມຸດວ່າລາວສະຕິດີເຕັມຮ້ອຍ ຄັນລາວດ່າເຮົານີ້ ເຮົາຮູ້ສຶກເຈັບແສບ ແຕ່ວ່າເຮົາກະຕ້ອງອົດເອົາພີ່ນ້ອງເອີຍ ເຮົາກະຕ້ອງຮູ້ຈັກ ຮູ້ໃຫ້ອະໄພ ຍາມຄົນອາລົມບໍ່ດີ ຍາມຄຽດບ້າງອະໄລບ້າງກະມີພີ່ນ້ອງ. ເຮົາໄດ້ລົດມາແລ້ວ ບາດນີ້ຝາກເຖິງຜູ້ຫຼັກຜູ້ໃຫຍ່ FC ບາດນີ້ ໃຫ້ເຮົາເປັນສະພານບຸນໄດ້ຢ່າງສະບາຍໂລ່ງໃຈພີ່ນ້ອງ. ເຮົາມີແນວແກ່ແນວແບກແລ້ວ ແຕ່ວ່າເລື່ອງເງິນເລື່ອງຄຳ ຄ່າໃຊ້ຈ່າຍນັ້ນນະ ເຖິງເພິ່ນຊິບໍ່ເວົ້າວ່າໃຫ້ເທົ່ານັ້ນເທົ່ານີ້ ຂໍພຽງແຕ່ ໃຊ້ພີ່ນ້ອງ. ເຮົາກໍໄປໃຫ້ເພິ່ນ ເພາະວ່າມັນເປັນງານເຮົາຢູ່ແລ້ວ ງານເຮົາ ເຮົາໄດ້ຄລິບ ເພິ່ນກໍໄດ້ຊ່ວຍເຫຼືອຄົນຈົນເນາະ. ມັນແບບນີ້ນະ ເຮົາກໍບໍ່ໄດ້ຫວັງວ່າໃຫ້ເພິ່ນໃຫ້ຄ່ານ້ຳມັນເທົ່ານັ້ນເດີ ໃຫ້ຄ່າກິນເທົ່ານີ້ເດີ ເຮົາບໍ່ຄິດດອກພີ່ນ້ອງເອີຍ ຕົວນັ້ນເຮົາບໍ່ຄິດເອົາ ເພາະວ່າເຮົາຕ້ອງການຊ່ວຍຄົນຈົນ ຈຸດປະສົງດຽວກັນກັບເພິ່ນເດ້ເນາະພີ່ນ້ອງ. ມັນແບບນັ້ນແຫຼະພີ່ນ້ອງເອີຍ. ນີ້ລະເຫດຜົນພີ່ນ້ອງເອີຍ ບ່າວບອດກະອອກລົດກໍໄດ້. ໂອເຄພີ່ນ້ອງເອີຍ ຄລິບນີ້ກະຊິບໍ່ຂໍເວົ້າຫຼາຍຍືດຍາວພໍສົມຄວນແລ້ວພີ່ນ້ອງ ຊິໄດ້ຈົບຄລິບລົງຊະກ່ອນ. ສຸດທ້າຍນີ້ບ່າວບອດກະຂອບບຸນຂອບຄຸນ FC ທຸກຄົນ ຜູ້ຫຼັກຜູ້ໃຫຍ່ທີ່ຄອຍຊັບພອດ ແລະກະໃຫ້ກຳລັງໃຈບ່າວບອດພີ່ນ້ອງ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໜ້າທີ່ການງານລາບລື່ນ ຂໍໃຫ້ຢູ່ດີມີແຮງເດີ ສາທຸ. ບາຍບາຍ ຄລິບໜ້າຈະພົບພໍ້ກັນໃໝ່ເນາະພີ່ນ້ອງ. ຄລິບນີ້ຈົບຄລິບຊ່ຳນີ້ແລ້ວກ່ອນ. ສະບາຍດີ.